ດຽວນີ້ເຈົ້າມາເບິ່ງເຮືອນຂ້ອຍໄດ໋ ບໍ່ແມ່ນຂ້ອຍເອົາເຈົ້າ ເຈົ້າເອົາຂ້ອຍໄດ໋ວ່າ. ເປັນໃດກໍບໍ່ແມ່ນຊິຫາເລື່ອງວ່າ ໂອ້ຍ ໄປນັ້ນເຂົ້າປະຕູສູ່ຫ້ອງ ເອົາກັນຈັ່ງຊັ້ນຊິບໍ່ໃຫ້ວ່າໄດ໋ວ່າ ຂ້ອຍກໍບໍ່ໄດ້ນອນນຳເຈົ້າ ເຈົ້າກໍບໍ່ໄດ້ນອນນຳຂ້ອຍ ມາເຈົ້າກໍນອນຢູ່ຊ່ວງ ຂ້ອຍກໍນອນຢູ່ນອກ ເຈົ້າກໍສາມຄົນ ລູກເຈົ້າກໍຈົນໄດ້ລູກໜຶ່ງ. ບໍ່ແມ່ນເດັກນ້ອຍ ບັດນີ້ຫຼານນະກໍອາຍຸ 7-8 ປີແຫຼະ. ລົດຂີ່ລົດຖີບ ເອົາລົດຖີບອອກມາໃຫ້ມັນກໍຂີ່ທົ່ວເບິດນຳໝູ່ນີ້ອີກນະ. ຜູ້ຕົວເມືອບໍ່ພໍ່ໃຫຍ່? ຮະ? ຜູ້ຕົວເມືອຫາບໍ່? ເມືອຂອງໃດນີ້ບໍ່? ສອງສາມມື້ນີ້ເນາະ ສອງສາມມື້ນີ້ນະ ຫາກໍເມືອ ຫາກໍໄດ້ ໄດ້ສອງສາມມື້ນະ. ແລ້ວກໍພໍດີມາຕໍ່. ໂອ້ ເຫັນລາວຢູ່ ມາຫຼາຍຄົນຢູ່ຊັ້ນເນາະພໍ່ໃຫຍ່ເນາະ. ເຫັນລາວຢູ່. ບາດນີ້ນັ້ນ ມື້ນັ້ນນັ້ນຂ້ອຍໂທເມືອ ຂ້ອຍໂທເມືອແລ້ວ ອັນຂ້ອຍກໍສົງໄສຢູ່ ແຕ່ສຽງປາກຜູ້ຊາຍນະ ອັນຖາມຂ້ອຍ ໂທມາຫຍັງວະ ມັນແລະລາວເວົ້າວ່າ ບໍ່ແມ່ນ ບໍ່ ຄົນ ຂ້ອຍນີ້ເວົ້າ ບໍ່ແມ່ນຜູ້ຊາຍເວົ້າ. ໂອ້ ສຽງປາກຜູ້ຍິງກັບຜູ້ຊາຍ ຂ້ອຍກໍຮູ້ຈັກສຽງປາກເຈົ້າ ມາຢູ່ນຳຂ້ອຍນີ້ເທົ່າໃດມື້ແລ້ວ. ບໍ່ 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 ບາດນີ້ລະ ເພິ່ນນັ້ນ ຂໍ້ຄວາມເພິ່ນເວົ້າກັນຢູ່ໃນໂທລະສັບນີ້ນະ. ເປີດໂທລະສັບເພິ່ນແລ້ວກໍເນັ້ນຂໍ້ຄວາມຂ້ອຍຟັງນີ້. ໂອ້ ເຮີງບໍ່ໄດ້ເຈົ້າຊິມາວ່າ ຜູ້ໄທເນາະ. ຜູ້ນີ້ບໍ່? ຮະ? ຜູ້ນີ້ບໍ່? ຜູ້ເມືອນັ້ນແຫຼະ. ໂອ້ ເອົາ ບໍ່ ເຝົ້າກ່ອນ ຂ້ອຍຢູ່ຈັກສອງສາມມື້ເບິ່ງຈັກກ່ອນ ຂ້ອຍຍັງຊິເມືອຢູ່ວ່າ. ບາດນີ້ຂ້ອຍເປີດໃຫ້ຟັງ ໂອ້ຍ ເຈົ້າໄປຟັງແນວບໍ່ຟັງ ຄົນເວົ້າຫຍອກກັນ ຂ້ອຍວ່າ. ໂອ້ຍ ຂ້ອຍວ່າເວົ້າຫຍອກກັນ ພວກນີ້ວ່າຫຍອກ ຈັ່ງວ່າຫຍອກວ່າ ອັນນີ້ມັນຍອດນີ້ມັນຊິຫຍອກເປັນບໍ່ວ່າ. ຮ້າຍຕົວນັ້ນແຫຼະ ເຂົາເມືອເລີຍ. ຮະ? ງົວ ໂອ້ ຍ່າງໄວເດ້ເນາະ ຄືວ່າຍ່າງໄວມາທາງນີ້ ມາຮອດນີ້. ເອົາ ມັນຈັກໂຕຊັ້ນງົວ? ເອົາ ສາມ ໂຕໜຶ່ງມັນເມືອບ້ານ ມັນບໍ່ໄດ້ມາຫຼາຍມື້ແລ້ວ ງົວໂຕນັ້ນ ສາມສີ່ມື້ແລ້ວ ມັນເມືອຢູ່ໃນເຮືອນເຂົາພຸ້ນ. ອັນນັ້ນເອົາເດີ ອັນສາວນົກ ອັນໝາກອັນນັ້ນນະ ໝາກນາວບໍ່? ໝາກນາວ ບາໂທ ມັນ ຜູ້ໝາກນາວ ພໍ່ແມ່ພີ່ນ້ອງເອີຍ ເບິ່ງເດີ ຜູ້ ໄປເບິ່ງກ່ອນ ຫຼາຍອີ່ຫຼີໃດ ມັນສຸກແລ້ວ. ໂອ້ ແມ່ເພິ່ນກໍ ເອົາເມືອ ຍ່າງມາແຕ່ຫຼິ້ນບໍ່ນະ ມາແຕ່ເບິ່ງງົວເນາະ. ມັນຍັງບໍ່ເບິດບໍ່ພໍ່ໃຫຍ່ ໝາກນາວພໍ່ໃຫຍ່? ປາໂທ ຍັງຫຼາຍບໍ່ຫຼາຍ. ຄົນເອົາໄປນີ້ກໍມັນບໍ່ແມ່ນໜ້ອຍ ເຂົາມາ ໃຜມາໃຜເອົາ ຜູ້ໃດມາຜູ້ນັ້ນກໍເອົາເນາະ. ເອົາວາງວານຊືນນີ້ກໍເຮັດບຸນນັ້ນໃນເຮືອນຫຼານນີ້ກໍຂ້ອຍເອົາໄປເປັນຖົງບັກໃຫຍ່ໜຶ່ງ. ໄປໃສ່ໃຫ້ເຂົາອັນເຮັດລາບ ໃສ່ລາບ. ອໍ ເພິ່ນບໍ່ໜາວບໍ່ເນາະ ບໍ່ໜາວບໍ່ແມ່ນະ ບໍ່ໜາວບໍ່? ຄືວ່ານຸ່ງເສື້ອແຂນສັ້ນແຫຼະ. ນັ່ງພີ້ ຢ່າແລ້ວ ເອົາອັນນັ້ນ ອັນນີ້ຖົງຢາງອັນນົກ. ອັນນັ້ນໃນຫົວນັ້ນ ເພິ່ນລະນຸ່ງເສື້ອມາກະແລ່ງ ພໍ່ແມ່ພີ່ນ້ອງເອີຍ. ອັນນັ້ນໃນລຸ່ມມັນນະ ເພິ່ນວ່າຮ້ອນ ເພິ່ນວ່າ ລາວແດ່ ລາວໃຊ້ໝາກນາວນີ້. ເກັບເອົາ ມັນຫຼົ່ນນະ ກໍຄືຫຼາຍຢູ່ ມັນຫຼົ່ນນະ ຄືມັນຫຼາຍຢູ່ ຊ່າງວ່າຄືໜ້ອຍດຽວໜຶ່ງ. ໃສ່ແວ່ນງາມເດ້ ກິນ ເກັບເອົາໂຕມັນຫຼົ່ນນະນາ ໂຕມັນສຸກນະ ເອົາໂລດ. ເອົາມາກິນ ເອົາມາກິນ ປາແມ່ນຫັ້ນກະ ຍາກເນາະ ບໍ່ນັ້ນດອກ. ເພິ່ນບໍ່ໄດ້ສູ່ລົງມາຢູ່ເທິງພຸ້ນແຫຼະເນາະ ໜາວເດ້ພໍ່ໃຫຍ່ເອີຍ ລົມຫຼາຍເລີຍເດ້. ໜາວແຫຼະ ມັນຢູ່ຊອມພູ ມັນຢູ່ພູ ມັນກໍໜາວແຫຼະ. ຮະ? ຜູ້ໃດບໍ່ໜາວ? ແມ່ລາວບໍ່ໜາວພໍ່ໃຫຍ່ ບໍ່ໜາວອີ່ຫຼີຢູ່ບໍ່ພໍ່ໃຫຍ່? ເອົ້າ ໜາວນັ້ນແຫຼະເນາະ ບໍ່ໜາວແນວໃດເວົ້າ. ໜາວບໍ່ໜາວກໍນັ້ນແຫຼະ ລາວເວົ້າໃສ່ຂ້ອຍນະ ລາວວ່າອັນບໍ່ໜາວ ຄົງຢູ່ຜູ້ດຽວເນາະ. ລາວວ່າຄັນຢູ່ ຄັນໜາວຫາໝູ່ມາຢູ່ນຳດີກວ່າ ລາວວ່າ. ນັ້ນແຫຼະ ໂອ້ ເນາະ ຢູ່ກະຫາກະແມ່ນຊິຫາສຳບາຍເນາະ. ເດ້ ພໍ່ໃຫຍ່ກໍມີຄູ່ເດ້ພໍ່ໃຫຍ່. ເພິ່ນເທວະດາເພິ່ນບໍ່ປ້າຍຄີກດອກພໍ່ໃຫຍ່ເອີຍ. ເນາະ ກໍທຳມະດາຢູ່. ປ້າຍຄີກ ເຮົາກໍຫາໄປນີ້ແຫຼະ. ຂ້ອຍບໍ່ຕິວ່າຂີ້ຮ້າຍ ບໍ່ຕິງາມດອກ ຄະແນນວ່າມາ ໃຈວ່າຢູ່ນຳກັນເປັນຢູ່ຫັ້ນນາ ຫຍັງກໍດີ ເວົ້າແລ້ວເອີຍ ຂ້ອຍກໍບໍ່ແມ່ນວ່າຊິຫາພັນເຊືອກເລືອກເອົາດອກ. ເພາະແຕ່ວ່າເລືອກກໍເລືອກ ເລືອກຈິດໃຈຫັ້ນແຫຼະ ເລືອກງາມມັນເລືອກບໍ່ໄດ້. ມັນກໍມີ ກິນເຂົ້າກັບຫຍັງລະພໍ່ໃຫຍ່ມື້ນີ້ນະ? ກິນເຂົ້າກິນນ້ຳຫຍັງ? ກິນຕົ້ມໄກ່. ອໍ ເຕົ້າກິນແນວແຊບ ຈັບເອົາໄກ່ຄືນນີ້ໂຕ ໃຜອັນນະ ແມ່ເພິ່ນບໍ່ຄົວໃຫ້ເຮັດໃຫ້ກິນ ແມ່ເພິ່ນບໍ່ ເອົາແລ້ວຄົວ ແຊບຢູ່ວ່າເພິ່ນເຮັດ ພໍ່ໃຫຍ່ ພໍກິນຢູ່ນະ ຫາກລາວຈະກິນເຄັມ ພໍກິນຍາມໃດ ລາວເຮັດຍາມໃດກໍຈະເຄັມຈັກໜ່ອຍ ເຄັມບໍ່ພໍ່ໃຫຍ່? ຫາກບໍ່ເຜັດ ກໍບໍ່ເຜັດນີ້ຄັກເນາະ ບໍ່ເຜັດເນາະ ກິນເຄັມຫາກບໍ່ເຜັດ ຂ້ອຍບັດກິນຈາງບັດເຜັດ ໂອ້ ບໍ່ແມ່ນວ່າອັນນັ້ນໃດ ກິນຄົນລະຢ່າງ ເພິ່ນຢາກເຮັດຄືຫວຽດເນາະ ຫວຽດຢາກກິນແບບເນັ້ນ ຢາກເຄັມໆແດ່ໄດ໋ຫວຽດເດ້ ເຂົາກິນກັບເຂົ້າເຈົ້າເດ້ພໍ່ໃຫຍ່ ມັນແຊບ ເຂົາເຄັມໆແດ່ ມັນແຊບ ກິນກັບເຂົ້າເຈົ້າກໍກິນເຄັມແລ້ວມັນຈະຖືກກັນ ຂອງອາໄສວ່າໂຕມັນຈາງເດ້ເຂົ້ານະ ເຂົ້າເຈົ້າເຂົ້າຫຸງນະ ມັນຈາງ ແມ່ນແຫຼະ ບາດນີ້ແຫຼະ ເຮົາກໍເອົາອັນເກືອໃສ່ໂຕນີ້ ເອົານ້ຳປານຳ ເຂົາຈະກິນນ້ຳປາດອກ ອັນຫວຽດເນາະ ຄືຊິຢູ່ປົນກັນກັບຫວຽດບໍ່ເຈົ້ານະ ໄປຢູ່ພຸ້ນນະ? ບໍ່ ແຕ່ກີ້ຢູ່ໂຮງງານມັນຢູ່ເຊໂປນເດ້ພໍ່ໃຫຍ່ ຫວຽດຫຼາຍເດ້ ຄັນໄປພີ້ລະບໍ່ມີ ມີແຕ່ຄົນໄທ ອັນລົດນັ້ນແກ່ຫຍັງ ເຈົ້າໄປເຮັດງານຢູ່ ເຮັດການຢູ່ນັ້ນ ແກ່ຫຍັງເຈົ້າແກ່? ມັນຢູ່ບໍ່ຄຳເດ້ພໍ່ໃຫຍ່ ຢູ່ກັບໂຕບໍ່ຄຳໂລດ ໂອ້ ເຮັດວຽກ ແກ່ຫີນຄຳນັ້ນແຫຼະ ເຮົານະຂົນນ້ຳມັນ ຂົນນ້ຳມັນໃຫ້ເຂົາ ມັນມີຫຼາຍພະແນກເດ້ພໍ່ໃຫຍ່ ເຮົາຢູ່ພະແນກນ້ຳມັນ ເຮົາຢູ່ນະ ເຫັນບໍ່ອີນາຍນັ້ນ ເຈົ້າກາຍໄປກາຍມາ ເຈົ້າເຫັນຢູ່ບໍ່? ບໍ່ເຫັນແລ້ວໃດ໋ພໍ່ໃຫຍ່ ເຂົາວ່າລາວຢູ່ໃນພຸ້ນ ກໍຢູ່ໃນຫັ້ນແຫຼະ ບ້ານປົງປໍລາວຢູ່ຫັ້ນ ຢູ່ໃນພຸ້ນ ແມ່ນລະ ບ້ານປົງປໍ ຕອນນັ້ນບໍ່ຮູ້ວ່າເປັນຫຍັງຄືເຫັນ ຫຼືວ່າເຂົາອອກມານອກບໍ່ຈັກ ກໍບໍ່ຮູ້ຄືກັນ ບໍ່ ມັນຢາກທ່ຽວແຕ່ທາງຕົວນັ້ນດອກ ທ່ຽວເຂົ້າວິລະພຸ້ນ ຫາກດຽວນີ້ບໍ່ເຫັນແລ້ວພໍ່ໃຫຍ່ ຢ້ານໄປຫາເງິນທາງອື່ນແລ້ວ ຢ້ານໄປຫາເງິນ ທີ່ມັນເຄີຍລົງມາເຊໂປນ ແລ້ວກໍເຊຕະມວກ ໂອ້ ກໍປະມານ 9 ໂມງ 10 ໂມງແລ້ວ ຢາກເວົ້າແນວນີ້ພໍ່ໃຫຍ່ເອີຍ ບາງເທື່ອນະ ຢາກໃຫ້ພໍ່ໃຫຍ່ມາເອົາຂວັນລົດໃຫ້ຫັ້ນນະ ເຖິງປານໃດ ເອົາລົດໃໝ່ເດ້ ລົດໃໝ່ມານີ້ ເຈົ້າອອກລົດໃໝ່ບໍ່ນີ້ນະ? ຊື້ລົດໃໝ່ແລ້ວ ບໍ່ ຢາກໃຫ້ພໍ່ໃຫຍ່ນະ ສູດອີ່ຫຍັງແດ່ນະ ມີຄາຍມີຫຍັງບໍ່ພໍ່ໃຫຍ່ ບໍ່ ເຮັດແນວໃດແດ່ພໍ່ໃຫຍ່? ຮະ? ສູດແບບສູດລົດ ສູດຂວັນລົດອີ່ຫຍັງຫັ້ນນະ ແບບຮັບລົດຫັ້ນນະພໍ່ໃຫຍ່. ມີຫຍັງແດ່ພໍ່ໃຫຍ່? ຮັບເຂົ້າຮັບຂວັນມັນບໍ່? ມີຫຍັງແດ່ພໍ່ໃຫຍ່? ມື້ອື່ນລະຊິຕຽມຫັ້ນນະ. ມັນກໍມີແຫຼະ ຕຳລາມັນກໍມີຢູ່ເດ້. ຕຳລາລົດມັນກໍຊິຄືກັນກັບກຽນນັ້ນລະຫວາເນາະ ລົດກຽນ ແປວ່າແຕ່ກີ້ນັ້ນຕຳລາກຽນ ບໍ່ມີລົດນີ້ ກຽນແຕ່ກີ້ເນາະ. ແຕ່ກີ້ມັນມີກຽນ ມີລໍ້ເດ້. ເຈົ້າ ເຈົ້າ. ຕຳລານັ້ນ ຂວັນຢູ່ແຫ່ງນັ້ນແຫ່ງນີ້ ເຮົາກໍສູດຕາມອັນນັ້ນແຫຼະ ມີຢູ່ຕຳລາມັນ. ຕຳລາກຽນນັ້ນ ເຮົາກໍສູດຕາມມັນ ຕຳລານັ້ນແຫຼະ. ສູດໃຫ້ຫາເງິນໄດ້ແລ້ວ ພໍ່ໃຫຍ່ ໄດ້ມາກໍຄ້ຳຄູນແລ້ວເນາະ ພໍ່ໃຫຍ່ເນາະ. ພາຜູ້ເຈົ້າຫາເງິນຫາທອງໄປຊັ້ນແຫຼະ ຫຍັງວ່າ. ເຮົານັ້ນສູດອັນແຕ່ກີ້ນັ້ນ ສູດຕາມຕົ້ນໄມ້ເນາະ. ອັນຂອງເຮັດກຽນນີ້ມັນບໍ່ແມ່ນໄມ້ລຳດຽວ ບໍ່ແມ່ນໃດ ມັນຫຼາຍໄດ໋ ໄມ້ຍູງແມ່ນບໍ່? ໄມ້ດູ່ ໂອ້ ໄມ້ຊາດ. ມັນຫຼາຍຄົນເຮັດ ຫຼາຍຄົນກະທຳ ຄືວ່າອັນທວບມັນນີ້ເນາະ ເພິ່ນວ່າຮ້ອງທວບກຽນ ທວບດອກນີ້ ເພິ່ນຮ້ອງ ເພິ່ນຮ້ອງ ແລະເຂົາເຄີຍເອົາໄມ້ຊາດເຮັດທວບກຽນນັ້ນ. ບາງຄົນກໍເອົາໄມ້ດູ່ ແລ້ວແຕ່ຜູ້ມີໄມ້ ລາງເທື່ອກໍໄມ້ຍູງກໍໄດ້. ແລ້ວແຕ່ຜູ້ຢາກເຮັດນະ ໄມ້ແນວທີ່ມັນແຂງ ເຮັດທວບມັນນີ້. ໄມ້ຊາດນີ້ກໍແຂງບໍ່ພໍ່ໃຫຍ່? ບໍ່ແຂງ ມັນຫາກໜຽວ ໝໍນີ້. ແປວ່າມັນບໍ່ຢາກຫັກ. ໂອ້ ໂອ້ ໄມ້ດູ່ນີ້ນັ້ນ ເຂົາເຮັດອັນຕີນມັນຫັ້ນເດ້. ຕີນມັນນະໄມ້ດູ່ ມັນແຂງເນາະພໍ່ໃຫຍ່ເນາະ. ມັນແຂງ. ບັດນີ້ກຳມັນອີກແມ່ນບໍ່? ກຳມັນ ພໍກຳກຽນມັນລຽນກັນໄປນີ້ ຄືກັນກັບນິ້ວລົດນີ້ເນາະ. ອັນນັ້ນເຂົາຮ້ອງກຳນະ ໄມ້ອັນຍູງອັນນັ້ນ. ບັດດູມມັນໄມ້ຈິກບັດນີ້ ດູມມັນນັ້ນ. ດູມແບບໃດພໍ່ໃຫຍ່? ດູມ ດູມມັນແຫຼະ ອັນໂຕມັນປິ່ນນັ້ນ ອັນເຜົາມັນຢູ່ເດ້. ເຜົາລົດນີ້ນະ. ໄມ້ຈິກບໍ່? ມັນແຂງບໍ່ພໍ່ໃຫຍ່ ໄມ້ຈິກ ຫຼືວ່າຈັ່ງໃດ? ມັນແຂງກໍແມ່ນ ເຂົາບໍ່ໄດ້ເອົາໄດ້ໄມ້ອັນນັ້ນ ເຂົາໄປຫາໄມ້ຊົນໆ ຖາກກໍຊົນບໍ່ໄດ້ພຸ້ນ ຄົນແນວວ່າ ເຂົາອັນສຽດເອົາເດ້ບັດນີ້ ເຂົາສຽດເອົາ. ຄັນຄືດຽວນີ້ນະ ເຂົາຮ້ອງວ່າເກຍ ແຕ່ກີ້ນະສຽດ. ມັນມີເຫຼັກຊິວເຫຼັກຊີ້ ປັ້ນເອົາ ເຫັນບໍ່ ເປັນລາຍງາມໄດ໋ ເຂົາເຈົ້າເຮັດໄດ໋. ຄົນແຕ່ກີ້ເຮັດນະ ມັນບໍ່ຄືດຽວນີ້ໄດ໋ ເຮັດກຽນນັ້ນ ແຕ່ມັນມີຫຼາຍໄມ້ ແລ້ວເພິ່ນລະໄປສູດໄມ້ອັນນັ້ນ ເປັນໄມ້ອັນນັ້ນ ໄມ້ອັນນີ້ ເປັນໄມ້ອັນນີ້ ຄືກັນກັບເຮືອນ ສູດຂວັນເຮືອນນີ້ກໍຄືກັນ. ຊີ້ໄດ໋. ໂອ້ ມັນຫຼາຍແນວ ລົດນີ້ເຮົາກໍຊິເວົ້າມັນ ອອກມາຈາກປະເທດໃດ ລົດຫຍັງ ລົດມາແຕ່ໃສ ອັນນີ້ຄືກັນແຫຼະ ຄືກັນກັບເພິ່ນວ່າຊິໄປຫາອັນໄມ້ເຮັດຫວຽນນີ້ແຫຼະນີ້ ຜູ້ຖືຂວານ ຜູ້ຖືພ້າແມ່ນບໍ່? ໂອ້ ໄປນີ້ອອກຍາມຄ່ຳເປັນຈັ່ງຊັ້ນ ຍາມສວາຍເປັນຈັ່ງຊີ້ແຫຼະ ເວົ້ານັ້ນ. ຈັ່ງຊີ້ດອກ ຫຼາຍແນວໃດເລື່ອງອັນນີ້ ອັນນີ້ຄືກັນແຫຼະ ເຮົາມັນໄດ້ວັນນີ້ແຫຼະ ເຮົາກໍເຮັດຄາຖາໃສ່ ເຮັດຄາຖາຫຍັງ ແປວ່າຂອງອັນນີ້ນັ້ນ ຄົນລາວເຮັດບໍ່ເປັນ ມັນມາຕ່າງປະເທດເບິດ. ຂອງອັນນີ້ໃດ ນັບແຕ່ຄົນລາວນີ້ ຄືນີ້ແຫຼະນີ້ ຄືກັນກັບໝູ່ເຈົ້າໄປເລີຍ ແທ້ຈິງນະ ຄຳມີຢູ່ໃນລາວນີ້ຫຼາຍ ຫາກບໍ່ຈັກແນວເອົາ ຄັນບໍ່ແມ່ນຕ່າງປະເທດມາເອົາໃຫ້ ກໍບໍ່ຈັກຊັບ ເຮັດບໍ່ເປັນອີກ ເອົາໄປເອົາມາລົດຢາຊິຂ້ານ້ຳຄຳ ອັນຫີນໃຫ້ມັນເປັນຄຳກໍບໍ່ຈັກອີກ. ເຂົາເອົາມາແຕ່ປະເທດເຂົາພຸ້ນມາເຮັດ ອັນເຂົາເວົ້າວ່າໃຫ້ເຮົານັ້ນ 10 ໂລ ເຂົາເອົາ 5 ຈັກວ່າເຂົາເອົາ 20 ເຮົາເອົາ 5 ກໍບໍ່ຈັກແລ້ວ ມັນໄປນຳຫັ້ນດອກ ບ່ອນເຂົາເອົານະ. ເຮົາບໍ່ໄດ້ເຫັນນຳເຂົາເນາະ ພໍ່ໃຫຍ່. ເອີ ຄົງບໍ່ເຫັນນຳເຂົາ ເຂົາເຮັດເຂົາເອົາ. ແມ່ນແຫຼະ. ນັ້ນລະ ຄືກັນກັບສົ່ງເມືອວຽງຈັນ ເທົ່ານັ້ນໂຕນ ເທົ່ານີ້ໂຕນ ໂອ້ຍ ແທ້ມັນ ເຂົາກິນພໍແຮງແລ້ວ ຄົນລາວນີ້ ອັນປະເທດນອກມັນກິນເຮົານະ. ກິນແທ້ໆ ຊິເວົ້າແນວໃດກໍເວົ້າໂລດ ກາຍວ່າມັນກິນແລ້ວ ກິນອັນນີ້ແຫຼະ ກິນໂນນເຮົາບໍ່ເປັນນີ້ແຫຼະ. ເປັນຈັ່ງຊັ້ນໄດ໋ ກິນນັ້ນ ເຂົາກິນບໍ່ຮູ້ເມື່ອນະ. ບໍ່ ພໍ່ໃຫຍ່ ແມ່ນີ້ເພິ່ນກໍຄ້ຽວໝາກຄ້ຽວຫຍັງຢູ່ບໍ່? ບໍ່. ເອີ ບໍ່ໄດ້ຄ້ຽວໝາກ ໝາກບໍ່ໄດ້ຄ້ຽວ ຢາບໍ່ໄດ້ສູບດອກລາວ. ເຮືອນລາວກະ ລາວຢູ່ໃນເຮືອນນັ້ນກະກັບລູກອັນຫຼ້າລາວຜູ້ໜຶ່ງຜູ້ຊາຍ ຍັງບໍ່ໄດ້ເອົາເມຍນະ. ເພິ່ນຍັງມາຊື່ ຍັງບໍ່ໄດ້ມັດແຂນມັດຫຍັງບໍ່ພໍ່ໃຫຍ່? ມາພີ້ບໍ່ແລ້ວ ບໍ່ໄດ້ມັດນະ ເຂົາມາເບິ່ງຊື່ໆ. ບໍ່ແມ່ນວ່ານະ ຈັກຊິເອົາ ບໍ່ໄດ້ເອົາ ຍັງບໍ່ໄດ້ຮູ້ດອກ ຂ້ອຍກໍດີ ຄັນບໍ່ເອົາກໍບໍ່ໄດ້ວ່າແນວໃດກັນເນາະ ຂອງເວົ້າກັນແຫຼະ. ແລ້ວແຕ່ເພິ່ນບໍ່ພໍ່ໃຫຍ່ ບໍ່ແນວນັ້ນບໍ່? ຮະ? ແລ້ວແຕ່ເພິ່ນບໍ່? ເອີ. ເພິ່ນຊິຢູ່ກໍຢູ່ນັ້ນນະບໍ່? ເອີ ຢາກຢູ່ກໍຢູ່ ຢາກເມືອກໍເມືອ ລາວວ່າ ຄັນວ່າຢາກໃຫ້ລາວມາກໍມື້ໃດຢາກໃຫ້ລາວມາ ລາວກໍວ່າໃຫ້ໄປເອົາ ແລ້ວກໍໄປເອົາລາວ. ເອົາລົດໄປຈອດເອົາລາວ ແລ້ວກໍມາ. ພໍ່ໃຫຍ່ໄປເອົາຢູ່ບ້ານບໍ່? ເອົາລົດໄປເອົາບໍ່ນີ້? ເອົາລົດຈັກນີ້ໄປເອົາ. ເອີ ໄປມື້ໃດຢາກໃຫ້ລາວມາ ແລ້ວກໍອັນນັ້ນ ເຂົາເກັບເງິນນັ້ນ ຄ່າຊິເຮັດບຸນນີ້ກໍເຮືອນໜຶ່ງ 300,000 ລາວກໍຂໍເອົາໃຫ້ລາວ ຍັງອີກເຂົ້າໂຮງຮຽນອີກ ເຮືອນໜຶ່ງ 500,000 ພຸ້ນ. ໃຜພໍ່ໃຫຍ່ນະ? ບ້ານລາວນີ້ແຫຼະ. ມີຫຍັງ 500,000 ນັ້ນນະ? ເຮືອນໜຶ່ງ 500,000. ເຮັດຫຍັງຫັ້ນນະ? ເຮັດໂຮງຮຽນ. ເຮັດໂຮງຮຽນກໍເກັບນຳປະຊາຊົນອີກ. ເອີ. ໂອ້. ຈັ່ງວ່າມັນບໍ່ແມ່ນແຜນການລັດ ມັນກໍບໍ່ແມ່ນນັ້ນແຫຼະ ຄືແຕ່ເຮົານີ້ບັດມີແຕ່ລັດມາເຮັດ ມັນເບິດແລ້ວ ບໍ່ ຫຼືວ່າເຂົາບໍ່ຮ້ອງຂໍ ຄັນຕາມມັນ ອັນນີ້ຊື່ ຄັນຮ້ອງຂໍແລ້ວ ມີແຕ່ພັກແລະລັດໄດ້ຊ່ວຍເຂົາເງິນໄດ້ເນາະ. ໃນບ້ານນີ້ກໍ ຢູ່ທາງອອກໄປນາກະເຊາະ ເຈົ້າກໍເຫັນຕິ ສອງຫຼັງນັ້ນ. ເອີ ແມ່ນແຫຼະ. ໂຮງຮຽນນັ້ນ ອັນຫຼັງທາງຕາເວັນອອກນັ້ນ ຫ້ອງມານາກະເຊາະ ທາງຕາເວັນຕົກຫ້ອງກຸດແຂ ເຂົາບໍ່ໄດ້ເກັບຫຍັງຈັກກີບເລີຍ. ເອີ. ມີແຕ່ພັກແລະລັດມາເຮັດ. ມາບັດນີ້ເກັບເງິນປະຊາຊົນເນາະ. ເອີ ອັນນີ້ເພິ່ນວ່າເກັບນຳປະຊາຊົນເຮືອນໜຶ່ງ 500,000 ພຸ້ນ. ຂ້ອຍກໍເຫັນໂຮງຮຽນຂ້ອຍໄປນະ ທາງເຂົ້າໄປບ້ານເຂົາ ໂຮງຮຽນໃໝ່ນີ້ ຄືວ່າເບິ່ງນີ້ເກົ້າຫ້ອງ. ເກັບຊື້ຫຍັງ ຂ້ອຍຖາມວ່າເກັບຊື້ແຮ່ ຊື້ຊາຍ ຊື້ດິນນັ້ນແຫຼະ ມາເຮັດນະ ສັງກະສີກະຊານແຫຼະ ມັນບໍ່ແມ່ນມັນໜ້ອຍປານໃດລະ ເຮືອນບ້ານເປັນ 100 200 ຫຼັງ ກໍຍັງວ່າເຮືອນໜຶ່ງ 500,000 ແລ້ວກໍຊິຫຼາຍເຕີບຫັ້ນແຫຼະ. ຄືກັນກັບບຸນນັ້ນ ເຮັດບຸນນັ້ນ ເດືອນ 3 ບຸນກອງເຂົ້ານີ້ແຫຼະ ນີ້ກໍເຮືອນໜຶ່ງ 300,000 ລາວວ່າ ເຂົາເກັບນະ. ໃນບ້ານໝູ່ຂ້ອຍນີ້ ຄັນບຸນຊ່ຳໃດຊ່ຳໜຶ່ງບໍ່ໄດ້ເກັບໃດ. ເງິນລວມຢູ່ໃນວັດຫັ້ນ ມັນມີຈັກເທົ່າໃດລ້ານ. ເພາະວ່າລາງເທື່ອນີ້ຄືກັນກັບວັນສິນເນາະ ສິນດັບສິນເພັງນີ້ ເຂົາລົງໃສ່ບາດໃສ່ເຂົ້າໝູ່ເຂົ້າທານຫຼາຍແລ້ວ ບັດສ່ວນໜຶ່ງບັດແບ່ງໃຫ້ຍາຄູ. ເອີ. ສ່ວນໜຶ່ງພັດອັນເອົາມ້ຽນໃຊ້ອັນ ເປັນສ່ວນລວມຫັ້ນນະ. ແລ້ວບັດນີ້ຈະເປັນບຸນເລັກບຸນນ້ອຍ ບຸນກອງເຂົ້າກອງນ້ຳບໍ່ ຫຼືອັນສ່ຳໃດສ່ຳໜຶ່ງກໍບໍ່ໄດ້ເກັບກັນ ບັດນີ້ເຮັດຕູ້ເຮັດກັນຫັ້ນນະ. ເອົາເງິນໃນວັດນັ້ນແຫຼະອອກເນາະ ພໍ່ໃຫຍ່ເນາະ. ເອີ ເພາະແປວ່າເງິນລວມມັນກໍມີຢູ່ 2-3 ລ້ານແລ້ວ ຢູ່ໃນສະເພາະໃນວັດ ແລ້ວມັນກໍນັ້ນແຫຼະ ຢ່າແຫຼະ ເຮັດໄດ້ກໍແລ້ວແຕ່ໝູ່ເນາະ. ຄືວ່າບຸນ